ກັບມາພົບກັນອີກຊ່ວງທີສອງຂອງລາຍການຂະໜ້ອຍ. ຊ່ວງນີ້ເຮົາຊິໃສ່ວ່າເລົ່າສູ່ກັນຟັງເນາະຂະໜ້ອຍເນາະ, ເປັນຊ່ວງທີສອງຂອງລາຍການເຮົາ. ເລົ່າສູ່ກັນຟັງ ມື້ນີ້ຂະໜ້ອຍຊິໄດ້ນຳເອົາເລື່ອງຂອງ ຊິວ່າຈັ່ງໃດ ຊື່ເພິ່ນນີ້ແມ່ນ Liberty Statue of Liberty ເນາະ. ຄັນເພິ່ນວ່າເວົ້າເລື່ອງວ່າຊິມາທ່ຽວອາເມລິການີ້ ເພິ່ນຄິດເຫັນອີ່ຫຍັງກ່ອນ? ເພິ່ນຄິດເຫັນ ໜຶ່ງຫັ້ນຕ້ອງແມ່ນມີຮູບ Liberty ນີ້ເນາະ Statue of Liberty ເນາະ. ໂຕທີສອງລະແມ່ນໂຕຂົວແດງຫັ້ນ ແລ້ວໂຕທີສາມແມ່ນຫຍັງພີ່ນ້ອງ? ໂຕທີສາມນີ້ໃຫຍ່ທີ່ສຸດ ຖ້າວ່າຜູ້ໃດກໍຕາມຢາກມາອາເມລິການີ້ ຕ້ອງໄດ້ໄປເຫັນວ່າຊັ້ນ ເພິ່ນວ່າ Las Vegas ເນາະ ເພິ່ນວ່າຕ້ອງໄດ້ໄປເຫັນ ຫຼືວ່າອີກອັນໜຶ່ງເພິ່ນເອີ້ນວ່າ Sin City ໝາຍເຖິງວ່າເປັນເມືອງ Las Vegas ອັນນ່າ ຢູ່ອາເມລິການີ້ເນາະ ເນວາດາ ຢູ່ລັດເນວາດາເນາະ. ໝາຍເຖິງວ່າເພິ່ນເປັນບ່ອນທີ່ວ່າກາສິໂນໃຫຍ່ວ່າຊັ້ນຊະ ໃຫຍ່ທີ່ສຸດ ຄັນຊິເວົ້າແລ້ວກະ ໂອ້ຍ ລະດັບໂລກພຸ້ນແຫຼະເນາະ ຂະໜ້ອຍເນາະ. ຜູ້ໃດເອົາເງິນມານີ້ກະເຜີແປັບດຽວກະເບິດວ່າຊັ້ນຊະ. ບາງຄົນກະອັນ ເຂົ້າໄປປ່ອນບາບດຽວ ປະລິງປິງປັງຂຶ້ນມາກະໄດ້ແຈັກພອດເນາະ. ອັນນັ້ນເປັນສິ່ງປາຕິຫານທີ່ວ່າເກີດຂຶ້ນ ຖ້າວ່າໃຜໄປທ່ຽວ Las Vegas ອັນນ່າ ເພິ່ນວ່າຈັ່ງຊັ້ນ. ອັນນີ້ບໍ່ແມ່ນໂຄສະນາເດີ ອັນນັ້ນຫັ້ນແມ່ນຄວາມມ່ວນຂອງແຕ່ລະຄົນເນາະ ເປັນປະສົບການຂອງແຕ່ລະຄົນ ບໍ່ວ່າກັນ. ບາງຄົນເພິ່ນມັກທາງນັ້ນ ເພິ່ນມັກສ່ຽງໂຊກ ເພິ່ນກໍໄປບີບໄປປ່ອນກັນວ່າຊັ້ນຊະ ບໍ່ວ່າກັນ ອັນນີ້ນະ ແຕ່ລະຄົນເຮົາມັກບໍ່ຄືກັນເນາະ. ອັນນັ້ນເວົ້າເລື່ອງຄວາມມັກ ແຕ່ວ່າບໍ່ໄດ້ໂຄສະນາຊ່ອຍເພິ່ນ ໝາຍເຖິງວ່າເວົ້າເລື່ອງວ່າສະຖານທີ່ທີ່ວ່າສຳຄັນໆ ຢູ່ປະເທດອາເມລິກາເນາະ. ຖ້າວ່າທ່ານໃດໄດ້ມາທ່ຽວອາເມລິກາ ຖ້າຫາກວ່າໄດ້ໄປເຫັນສາມບ່ອນນີ້ລະ ແປວ່າຮອດແຫຼະ ເພິ່ນວ່າ. ຖ້າຫາກວ່າມາແລ້ວຍັງບໍ່ຮອດ ຍັງເຫັນແຕ່ອັນ Chicken Farm ຢູ່ແຖວ Arkansas ນີ້ກໍແປວ່າຍັງບໍ່ຮອດ. ຂະນ້ອຍເອງກໍຕ້ອງໄດ້ພະຍາຍາມ ຢາກໄປທ່ຽວໄປຢາມຢູ່ເນາະ ຢາກໄປເບິ່ງ ໄປກໍຊິໄດ້ໄປຖ່າຍຮູບວ່າຊັ້ນຊະ ເພິ່ນວ່າຈັ່ງຊັ້ນ. ຖ້າຫາກວ່າໄດ້ໄປທ່ຽວນິວຢອກ ກໍຕ້ອງໄດ້ໄປຖ່າຍຮູບກັບເທພີສັນຕິພາບ Statue of Liberty ເນາະ. ຖ້າຫາກວ່າໄປທ່ຽວຄາລິຟໍເນຍ ຕ້ອງໄດ້ໄປຖ່າຍຮູບຢູ່ບ່ອນຂົວແດງ ເພິ່ນວ່າ ຊານຟຣານຊິສໂກເນາະ. ແລ້ວກະຕ້ອງໄດ້ເຫັນລາສເວກັສ ເພິ່ນວ່າ. ຖ້າຫາກເຫັນໜຶ່ງໃນສາມນີ້ ລະແມ່ນຮອດແຫຼະ ຮອດອາເມລິກາແທ້ໆແຫຼະວ່າຊັ້ນ ເພິ່ນວ່າ ເພິ່ນວ່າຈັ່ງຊັ້ນ ເພິ່ນເລົ່າໃຫ້ກັນຟັງ. ສະນັ້ນລະມື້ນີ້ທາງລາຍການສາວອນທອກໂຊກໍເລີຍວ່າ ຊິໄດ້ນຳເອົາເລື່ອງລາວຂອງເທພີສັນຕິພາບມາເລົ່າສູ່ກັນຟັງເນາະ. ຄົນລາວເຮົາເພິ່ນເອີ້ນວ່າເທພີສັນຕິພາບ ເພິ່ນວ່າ ຫຼືວ່າເທພີຫົວໜາມ ເພິ່ນວ່າຈັ່ງຊັ້ນ. ສະໄໝພໍ່ສະໄໝແມ່ເພິ່ນ ເພິ່ນວ່າຈັ່ງຊັ້ນເນາະ. ຖ້າຫາກວ່າຊິໄປເວົ້າເປັນພາສາອັງກິດວ່າ Statue of Liberty ນີ້ກໍຄືຊິມີແຕ່ອັນລຸ້ນໜຸ່ມລຸ້ນນ້ອຍເພິ່ນເຂົ້າໃຈເນາະ, ລຸ້ນຜູ້ໃຫຍ່ເຮົາເພິ່ນວ່າຈັ່ງຊັ້ນ ເທພີຫົວໜາມ ເພິ່ນວ່າ ອັນນ່າ ເພິ່ນໃສ່ຊື່ໃຫ້ໃໝ່ ເພິ່ນໃສ່ຊື່ໃຫ້ຈັ່ງຊັ້ນຊະ ຊື່ເລົ່າແບບບ້ານເຮົາເນາະ. ເທພີສັນຕິພາບເຮົານີ້ ເພິ່ນວ່າອັນນ່າ ເປັນໄປມາແນວໃດ ເພິ່ນວ່າເປັນຂອງຂວັນ ຂະນ້ອຍເປັນຂອງຂວັນຈາກປະເທດຝຣັ່ງເສດ ຈາກຄົນຝຣັ່ງທີ່ວ່າມອບໃຫ້ແກ່ຄົນອາເມລິກາເນາະ ເນື່ອງໃນວາລະທີ່ວ່າປະເທດອາເມລິກາຫຼຸດພົ້ນຈາກການເປັນເມືອງຂຶ້ນຂອງປະເທດອັງກິດເນາະ. ສະໄໝແຕ່ກີ້ ຖ້າຫາກວ່າທ່ານໃດຮຽນເອົາ citizen ເພິ່ນກໍຄືຊິໄດ້ຮູ້ເລື່ອງອີ່ຫຍັງອັນນ່າ ເພິ່ນວ່າ 13 colonials ອີ່ຫຍັງທີ່ວ່າຫຼຸດພົ້ນຈາກປະເທດອັນອັງກິດເນາະ. ຄວາມໝາຍເວົ້າແບບພາສາລາວເຮົາກໍວ່າ ສະໄໝທີ່ວ່າເພິ່ນປະສົບຜົນສຳເລັດໃນສົງຄາມການເມືອງ ການປະຕິວັດຂອງເພິ່ນ. ສະໄໝແຕ່ກີ້ຫັ້ນ ເພິ່ນມີສົງຄາມກາງເມືອງເນາະ ຂອງປະເທດອາເມລິກາ ທີ່ວ່າລະຫວ່າງອາເມລິກາເໜືອ ອາເມລິກາໃຕ້ແດ່ ໂອ້ຍ ຫຼາຍອັນຫຼາຍແນວ. ອັນນັ້ນເວົ້າເລື່ອງປະຫວັດສາດສົງຄາມວ່າຊັ້ນຊະ. ເລື່ອງຂອງເລື່ອງກໍຄືວ່າປະເທດອາເມລິກາໄດ້ຮັບໄຊຊະນະ ໄດ້ຫຼຸດພົ້ນຈາກການເປັນຫົວເມືອງຂຶ້ນຂອງປະເທດອັງກິດເນາະ, ໄດ້ຮັບໄຊຊະນະທາງດ້ານການປະຕິວັດວ່າຊັ້ນຊະ. ແລ້ວບັດນີ້ປະເທດຝຣັ່ງເສດນີ້ກໍເລີຍວ່າສົ່ງເຄື່ອງມາເປັນຂອງຂວັນ ມາສະແດງຄວາມຍິນດີນຳ ຈາກການເປັນອິດສະຫຼະພາບເນາະ. ເພິ່ນກໍເລີຍວ່າອອກແບບເທພີສັນຕິພາບນີ້ເນາະ ເປັນ ທ່ານໄປນິວຢອກ ຫຼືວ່າທ່ານເຫັນຮູບກໍຄືຊິເຫັນເພິ່ນຈັບກະບອງ ມືຂວາເພິ່ນນັ້ນຊິຈັບກະບອງໄຟຍົກຂຶ້ນຈັ່ງຊີ້ເນາະ. ເພິ່ນວ່າມືຂວາຈັບກະບອງໄຟ ໝາຍເຖິງວ່າຄວາມຫວັງ ຄວາມຫວັງຂອງປະຊາຊົນ ແລ້ວກະໝາຍເຖິງຄວາມຈະເລີນຮຸ່ງເຮືອງເນາະ. ເພິ່ນວ່າໂດຍສະເພາະແມ່ນເພິ່ນ ເພິ່ນຢາກ say hello ໃຫ້ say hello ໃຫ້ກຳລັງໃຈສຳລັບຄົນທີ່ວ່າອົບພະຍົບທັງຫຼາຍເນາະ ໃຫ້ກຳລັງໃຈ ເພາະວ່າປະເທດອາເມລິກາເຮົານີ້ມີຄົນອົບພະຍົບຢ່າງຫຼວງຫຼາຍເນາະ. ອົບພະຍົບເຮົາຫັ້ນ ເພິ່ນວ່າ refugee ເນາະ ບໍ່ແມ່ນວ່າຊິມາແຕ່ລາວເດ້ພີ່ນ້ອງ ມາຫຼາຍ ມາທົ່ວທຸກໂລກວ່າຊັ້ນຊະ ມາແຕ່ຝຣັ່ງ ອັງກິດ ມາແຕ່ທາງໃດກໍມີ ແບບວ່າເຂົ້າມາເຕົ້າໂຮມກັນຢູ່ອາເມລິການີ້ເປັນສັນຍະລັກ ເທພີສັນຕິພາບຫັ້ນເປັນສັນຍະລັກທີ່ວ່າເພິ່ນໃຫ້ກຳລັງໃຈແກ່ສຳລັບຄົນຊາວອົບພະຍົບວ່າຊັ້ນຊະ. ເພິ່ນວ່າ ແລະເປັນການອີ່ຫຍັງອີກນີ້ ເປັນສັນຍະລັກຂອງເສລີພາບເນາະ. ຂ້ານ້ອຍເວົ້າໄປລະຕອນນັ້ນ ພາຍຫຼັງສົງຄາມໄດ້ລະ ເວົ້າໄປລະ. ບັດນີ້ເພິ່ນວ່າ ເທພີສັນຕິພາບນີ້ ມືຂວາຍົກກະບອງໄຟຂຶ້ນ ເພິ່ນວ່າ ແລ້ວມືຊ້າຍເພິ່ນຊິຈັບສານ ສານ ຄັນຊິເວົ້າລະ ເປັນມື້ທີ່ວ່າສານໜຶ່ງທີ່ວ່າຢູ່ໃນຫັ້ນຊິເປັນວັນທີວ່າ July 4 1776 ເນາະ ໝາຍເຖິງວ່າ July 4 ເດືອນ 7 ວັນທີ 4 1776 ອັນນັ້ນແມ່ນເປັນມື້ປະກາດເອກະລາດຂອງຄົນອາເມລິກາເນາະ ທີ່ວ່າເພິ່ນເປັນປະກາດເອກະລາດ ບໍ່ໄດ້ເປັນຫົວເມືອງຂຶ້ນຂອງປະເທດອັງກິດວ່າຊັ້ນຊະ. ລະເທພີສັນຕິພາບຫັ້ນ ເພິ່ນມືຊ້າຍເພິ່ນຊິຈັບຕົວນັ້ນ ລະມືຂວາເພິ່ນຊິຈັບກະບອງໄຟວ່າຊັ້ນ ເພິ່ນວ່າຫັ້ນນະ. ແລ້ວບັດນີ້ເພິ່ນວ່າເທພີສັນຕິພາບຫັ້ນແມ່ນອອກແບບໂດຍຄົນຝຣັ່ງ ເພິ່ນວ່າ ແມ່ນໃຜເປັນຄົນອອກແບບ ແລະແມ່ນທ່ານ ກັສຕາຟ ໄອເຟວ ເປັນຄົນດຽວທີ່ສ້າງຫໍໄອເຟວປະເທດຝຣັ່ງຫັ້ນແຫຼະພີ່ນ້ອງ. ເພິ່ນອອກແບບແລ້ວ ເພິ່ນສ້າງແລ້ວຢູ່ປະເທດຝຣັ່ງແລ້ວ ແລ້ວເພິ່ນຫັ້ນເຮັດອອກມາເປັນຊິ້ນສ່ວນ ສົ່ງມາທາງເຮືອ ຜ່ານອັນນ່າ ມາທາງອັນນ່າ Atlantic Ocean ເນາະ ເພິ່ນວ່າເນາະ ທາງທະເລ ທາງມະຫາສະໝຸດແອດແລນຕິກວ່າຊັ້ນຊະ ລ່ອງເຮືອມາ ໃສ່ກ່ອງມານີ້ເພິ່ນວ່າ 245 ກ່ອງວ່າຊັ້ນ ເພິ່ນວ່າ ຈັກໜ້ອຍຈັກຫຼາຍສ່ຳໃດ ຄອນເທນເນີຫັ້ນນະ ຄັນສະໄໝນີ້ກໍຊິວ່າຄອນເທນເນີເນາະ ແຕ່ລະຢູ່ໃນເຮືອເພິ່ນຊິມີເປັນກ່ອງ ເປັນກ່ອງ ເປັນຄອນເທນເນີຫັ້ນນະ. ອັນນັ້ນແຫຼະເພິ່ນໃສ່ນັ້ນມາ ມາຮອດແລ້ວເພິ່ນກໍຈັ່ງຄ່ອຍມາປະກອບຊິ້ນສ່ວນເຂົ້າກັນ ຈັ່ງຄ່ອຍເປັນເທພີສັນຕິພາບໃຫ້ພວກເຮົາໄດ້ເຫັນຄືຄູ່ມື້ນີ້ ເປັນສັນຍະລັກຂອງເມືອງນິວຢອກເນາະ. ທ່ານໃດທີ່ວ່າໄປທ່ຽວນິວຢອກແລ້ວແມ່ນເຫັນເພິ່ນແລ້ວລະ ຢືນຢູ່ຫັ້ນ ອັນນັ້ນ ເພິ່ນເປັນຮູບຈຳລອງຂອງຜູ້ຍິງ ຂອງສະຕີ ເປັນຜູ້ຍິງຄົນນີ້ຫັ້ນ ເພິ່ນຈຳລອງມາຈາກ ເພິ່ນວ່າເປັນແມ່ຂອງມະຫາຈັກກະພັດຂອງຄົນໂຣມ ຄົນບາບິໂລນເນາະ ເພິ່ນວ່າອັນນັ້ນຫັ້ນ. ແລ້ວບັດນີ້ຢູ່ເທິງຫົວເພິ່ນຫັ້ນຊິມີເປັນປ່ອງຢ້ຽມ ເປັນຄືປ່ອງ ເປັນປ່ອງ ເປັນປ່ອງຢູ່ 25 ປ່ອງ ເພິ່ນວ່າ. ໃນ 25 ປ່ອງຫັ້ນ ເພິ່ນວ່າໝາຍເຖິງຫຍັງ? ເພິ່ນວ່າໝາຍເຖິງວ່າການເປັນແສງສະທ້ອນ ແສງພິເສດ ຊິວ່າຈັ່ງໃດເນາະ ແສງພິເສດນີ້ ມັນເປັນພາສາອາເມລິກາ ແລ້ວເຮົາຊິມາເວົ້າເປັນພາສາລາວ ເປັນການສ່ອງແສງ ແສງຊິວ່າຈັ່ງໃດ ລະຫວ່າງແຜ່ນດິນມະນຸດກັບໂລກສະຫວັນ ວ່າຊັ້ນຊະ. ອັນນັ້ນຫັ້ນແຫຼະ ເພິ່ນໃຊ້ແສງຕົວນັ້ນ ເພາະວ່າເວລາຕາເວັນຕ້ອງໃສ່ແລ້ວມັນຊິມີແສງຂຶ້ນ ເປັນປາຕິຫານວ່າຊັ້ນຊະ ເປັນແສງມະຫັດສະຈັນ ແສງປາຕິຫານລະຫວ່າງອັນໂລກສະຫວັນກັບໂລກມະນຸດ ອັນນ່າ ຕິດຕໍ່ກັນ ເພິ່ນວ່າຈັ່ງຊັ້ນ. ອັນນັ້ນເປັນຄວາມເຊື່ອທາງສາສະໜາເພິ່ນເນາະ ຂ້ານ້ອຍເນາະ. ອັນນີ້ເວົ້າເລື່ອງທາງສາສະໜາໜ້ອຍໜຶ່ງ ເພິ່ນວ່າ ແລ້ວເພິ່ນກໍເລີຍວ່າຈຳລອງຂອງຮູບອັນນ່າ ສະຕີຄົນນີ້ຂຶ້ນມາ. ແລ້ວເພິ່ນວ່າອີ່ຫຍັງອີກນີ້ ເພິ່ນວ່າຢູ່ໃນອັນນ່າ ໃນອັນເທພີສັນຕິພາບນີ້ມີ 354 ຂັ້ນໄດ ມີຂັ້ນໄດ 354 ຂັ້ນ ຈາກລຸ່ມຂຶ້ນເທິງ ເພິ່ນວ່າ. ຖ້າວ່າຜູ້ໃດໄດ້ໄປກໍໄປຕໍ່ແຖວເນາະ ແລ້ວກໍລອງຍ່າງເບິ່ງວ່າ 354 ຂັ້ນນີ້ມັນສູງສ່ຳໃດ ຂ້ານ້ອຍກໍບໍ່ຮູ້. ອັນນີ້ນະ ກໍຄືຊິສູງເຕີບເນາະ ສູງຫຼາຍແລ້ວ ອັນນີ້ນະ. ແລ້ວຢູ່ໃນຫົວເພິ່ນຊິມີເຈັດຄີ ບ້ານເຮົາ ອັນນ່າ ຄົນລາວເຮົາເພິ່ນເອີ້ນຫົວໜາມ ເທພີຫົວໜາມ ອັນນັ້ນມັນນະ ຢູ່ຫົວເພິ່ນຊິມີເປັນອັນເຈັດອັນ ເຂົາເອີ້ນເຈັດຄີເນາະ ຊິເປັນວ່າຊີ້ຂຶ້ນ ຊີ້ຂຶ້ນ ຊິເປັນຄືມົງກຸດນັ້ນລະ. ແລ້ວເພິ່ນວ່າໝາຍເຖິງຫຍັງ? ເພິ່ນວ່າ ອັນນັ້ນຫັ້ນໝາຍເຖິງວ່າໃນໂລກນີ້ມີເຈັດທະວີບ ຄຳວ່າສັນຕິພາບນີ້ ເພິ່ນບໍ່ໄດ້ເລືອກວ່າຊິມີແຕ່ລາວ ໄທ ຊິມີຕັ້ງແຕ່ອາເມລິກາ ຝຣັ່ງ ຊິມີແຕ່ ອາເມລິກາ ຄານາດາບໍ ອີ່ຫຍັງ ບໍ່ແມ່ນ. ເພິ່ນວ່າລວມທັງເບິດ ຄຳວ່າສັນຕິພາບນີ້ແມ່ນເພິ່ນຢາກໃຫ້ລວມເບິດທຸກທະວີບຢູ່ໃນໂລກເຂົ້າຮ່ວມກັນ ວ່າຊັ້ນຊະ. ອັນນັ້ນແມ່ນຄວາມໝາຍຂອງຜູ້ສ້າງ ຄວາມໝາຍຂອງຜູ້ທີ່ວ່າເພິ່ນປະດິດຄິດຄົ້ນຂຶ້ນມາເນາະ. ເພິ່ນຫາກຢາກໃຫ້ສື່ຄວາມໝາຍແນວນັ້ນວ່າ ຢາກໃຫ້ທັງເຈັດທະວີບນີ້ຮ່ວມກັນ ຮັກແພງກັນ ສຳພັນທະມິດກັນ ວ່າຊັ້ນຊະ. ແປວ່າ ແລ້ວກະເຈັດທະວີບ ເຈັດທະເລຢູ່ໃນໂລກ ເພິ່ນວ່າ ອັນໂຕທີ່ວ່າຊີ້ຂຶ້ນຢູ່ຫົວເພິ່ນມີເຈັດຄີຫັ້ນເນາະ ເຈັດອັນ ອັນນັ້ນກະແມ່ນ. ແລ້ວບັດນີ້ຫຼັງຈາກເທພີສັນຕິພາບແລ້ວ ແລ້ວບັດນີ້ເພິ່ນໄດ້ນຳໃຊ້ໂຕນັ້ນຫັ້ນມາເຮັດຢູ່ໃນອັນນ່າ ທ່ານຜູ້ຊົມກໍຄືຊິເຫັນເນາະ ອັນທຸກໆເທື່ອທີ່ວ່າມີກິລາໂອລິມປິກເນາະ ກິລາໂອລິມປິກນີ້ເປັນກິລາທີ່ວ່າລະຫວ່າງທະວີບ ແຕ່ລະທະວີບມາຮ່ວມກັນເຮັດການແຂ່ງຂັນ ເພື່ອວ່າສ້າງສຳພັນທະມິດແຕ່ລະທະວີບເຂົ້າຫາກັນເນາະ. ປະເທດລາວເຮົາເອງກໍຄືຊິໄດ້ເຂົ້ານຳເພິ່ນຫຼາຍເທື່ອຫຼາຍຊຸດແລ້ວເນາະ ປະເທດລາວ. ຂ້ານ້ອຍກໍເຄີຍເຫັນຢູ່ ເພິ່ນຊິມີນັກມວຍນັກຫຍັງມາເນາະ ອັນນັ້ນເຮົາກໍແມ່ນ ອັນນັ້ນແມ່ນຄວາມຍິນດີຊົມເຊີຍທີ່ວ່າເຫັນພີ່ນ້ອງລາວເຮົາມາຮ່ວມນຳກິລາໂອລິມປິກເພິ່ນ. ແລ້ວເພິ່ນວ່າໃນກິລາໂອລິມປິກແຕ່ລະເທື່ອນີ້ ທ່ານກໍຄືຊິເຫັນເນາະ ເວລາເພິ່ນເປີດກິລາໂອລິມປິກຢູ່ໃສກໍແລ້ວແຕ່ ເພິ່ນຊິມີຜູ້ໜຶ່ງແລ່ນຖືໄຟ ຖືກະບອງໄຟ ຈຸດກະບອງໄຟ ທວນໄຟ ແລ້ວແລ່ນໄປຫັ້ນນະ. ອັນນັ້ນແຫຼະເພິ່ນວ່າມີຄວາມໝາຍຄືກັນ ຄວາມໝາຍເພິ່ນຫັ້ນວ່າ ຄວາມຫວັງ ແລ້ວກະມິດຕະພາບ ແລ້ວກະຄວາມຮຸ່ງເຮືອງ ຄວາມສຳເລັດ ວ່າຊັ້ນຊະ ຂອງງານນັ້ນໆ ຂອງ ໝາຍເຖິງສຳພັນທະມິດ ສຳພັນຂອງບຸກຄົນແຕ່ລະທະວີບ ວ່າຊັ້ນຊະ ເພິ່ນວ່າ. ແລ້ວຢູ່ໃນອັນນ່າ ຢູ່ໃນທຸງໂອລິມປິກຫັ້ນ ເພິ່ນຊິມີກາຫ້າຫ່ວງ ຂ້ານ້ອຍ ຊິມີຫ້າຫ່ວງກ່ຽວກັນຢູ່. ເພິ່ນວ່າໝາຍເຖິງຫຍັງອັນນັ້ນ? ໝາຍເຖິງວ່າຢູ່ໃນຫ້າຫ່ວງຫັ້ນ ເພິ່ນໝາຍເຖິງແຕ່ລະທະວີບ. ໃນໂລກນີ້ມີທັງເບິດມີເຈັດທະວີບເນາະ ຂ້ານ້ອຍເນາະ. ແຕ່ວ່າເປັນຫຍັງຄືວ່າມີແຕ່ຫ້າຫ່ວງ? ຫຼາຍຄົນຊິຖາມ. ຕາມຂ້ານ້ອຍອ່ານມາ ເພິ່ນວ່າຈັ່ງຊັ້ນ ເພິ່ນວ່າເພິ່ນເອົາທະວີບອາເມລິກາເໜືອກັບອາເມລິກາໃຕ້ຫັ້ນໃສ່ກັນເປັນອັນດຽວ ແລ້ວກະທະວີບອອສເຕຣເລຍກັບໂອເຊເນຍນີ້ໃສ່ກັນເປັນອັນດຽວ ເພາະວ່າເພິ່ນຢູ່ໃກ້ກັນບໍ ຫຼືຈັ່ງໃດກໍບໍ່ຮູ້ ອັນນີ້ຄວາມໝາຍເພິ່ນ. ເພິ່ນກໍເລີຍມີແຕ່ຫ້າຫ່ວງ. ເພິ່ນວ່າຄືວ່າສະໄໝແຕ່ກີ້ເພິ່ນຕັ້ງອັນນ່າ ກິລາໂອລິມປິກນະ ສະໄໝແຕ່ກີ້ພຸ້ນຫັ້ນແມ່ນເພິ່ນ represent ໄດ້ວ່າຫ້າທະວີບນີ້ເຂົ້າມາເນາະ. ຊິມີສີໃດເປັນຈັ່ງໃດ? ເພິ່ນວ່າສີບລູຢູ່ໃນຫ່ວງວົງແຫວນຫັ້ນ ເພິ່ນວ່າແມ່ນ represent ທະວີບຢູໂຣບ ເປັນຕົວ ເປັນເຄື່ອງໝາຍຂອງປະເທດຢູໂຣບເນາະ ຂອງທະວີບຢູໂຣບວ່າຊັ້ນຊະ. ສີແດງຫັ້ນ represent ທະວີບອາເມລິກາ. ທະວີບອາເມລິກາເຮົາຊິມີອາເມລິກາເໜືອ ອາເມລິກາໃຕ້ ເພິ່ນ combine ກັນ ເພິ່ນເອົາເຂົ້າກັນເນາະ. ແລະສີເຢໂລ ສີເຫຼືອງເນາະ ແມ່ນ represent ທະວີບອາຊີ ເພິ່ນວ່າ. ແລ້ວກະສີດຳບາດນີ້ represent ທະວີບອາຟຣິກາເນາະ. ແລ້ວບາດນີ້ສຸດທ້າຍມາສີຂຽວ ສີຂຽວແມ່ນເພິ່ນ represent Australia and Oceania ໃສ່ກັນເນາະ. ອັນນັ້ນຫັ້ນແມ່ນ ກະແມ່ນໄອເດຍທີ່ວ່າມາຈາກ ທີ່ວ່າຄ້າຍໆກັນ ທີ່ວ່າເພິ່ນໄດ້ນຳສຳພັນທະມິດທີ່ວ່າກ່ຽວຂ້ອງກັນກັບເທພີສັນຕິພາບເນາະ ຂ້ານ້ອຍເນາະ. ແມ່ນການບົ່ງບອກໝາຍເຖິງສັນຕິພາບລະຫວ່າງປະເທດ ລະຫວ່າງຄົນ ລະຫວ່າງຄົນຊາວອົບພະຍົບ ຫຼາຍໆເຊື້ອຊາດ ຫຼາຍໆຊົນເຜົ່າມາຮ່ວມກັນຢູ່ບ່ອນດຽວກັນ ໃຫ້ຮັກໃຫ້ແພງກັນ ໃຫ້ຊ່ວຍເຫຼືອກັນ ໃຫ້ມີຄວາມສາມັກຄີກັນວ່າຊັ້ນຊະ. ອັນນັ້ນແມ່ນຄວາມໝາຍຂອງເພິ່ນ ຄວາມໝາຍຂອງເທພີສັນຕິພາບ ເພິ່ນວ່າຈັ່ງຊັ້ນ ເພິ່ນວ່າ. ກະອັນນັ້ນກະແມ່ນເບິດເທົ່ານັ້ນເນາະ. ອັນນັ້ນແມ່ນຂໍ້ຄວາມເລັກໆນ້ອຍໆ ທີ່ວ່າຂ້ານ້ອຍໄດ້ນຳມາຝາກທ່ານຜູ້ຊົມ ເປັນການເລົ່າສູ່ກັນຟັງຂ້ານ້ອຍ. ຖ້າຫາກວ່າຂໍ້ມູນບໍ່ຄົບຖ້ວນກະ ທ່ານໃດສົນໃຈກະໄປເອົານຳກູໂກ້ກໍໄດ້ເນາະ ຫຼືວ່າອ່ານຕາມແມັກກາຊີນທ່ອງທ່ຽວ. ສ່ວນຫຼາຍມັນຊິມີ ຖ້າຫາກວ່າທ່ານໃດຢາກໄປທ່ຽວນິວຢອກ ຊິມັນຫາກຊິອອກມາດອກ ຢູ່ນຳບໍລິສັດທົວ ບໍລິສັດຫຍັງເພິ່ນ ເພິ່ນຫາກຊິມີເລົ່າປະຫວັດວ່າເປັນແນວໃດເນາະ ຂ້ານ້ອຍເນາະ. ອ້າວ ອັນນັ້ນແມ່ນເລັກໆນ້ອຍໆ ຈາກລາຍການສາວອນທອກໂຊ ໄດ້ນຳມາອັນນ່າ ແຊນຳທ່ານຜູ້ຊົມເນາະ. ຖ້າຫາກວ່າທ່ານໃດບໍ່ມັກບໍ ຫຼືວ່າທ່ານໃດວ່າ ໂອ້ຍ ສາວອນເລົ່າບໍ່ຖືກ ບໍ່ຄັກບໍ່ແນ່ ຫຼືວ່າມີຫຍັງຢາກເພີ່ມເຕີມ ກໍໂທເຂົ້າມາຫາຂ້ານ້ອຍໄດ້ ອີເມວມາກໍໄດ້ເນາະ ຂ້ານ້ອຍເນາະ ເພີ່ມເຕີມ. ພັກເບຣກກັນຈັກໜ່ອຍ ແລ້ວເຮົາມາພົບກັນໃນຊ່ວງທີ 3 ຂອງລາຍການ. ຊ່ວງທີ 3 ນີ້ພວກເຮົາຊິໄດ້ເປັນຊ່ວງແຮງບັນດານໃຈ. ພວກເຮົາຊິໄດ້ມາເລົ່າເລື່ອງຂອງ ອາທິດທີ່ແລ້ວເຮົາເວົ້າໄປແລ້ວເລື່ອງຂອງນັກຂຽນ ແລະ ອາທິດນີ້ພວກເຮົາຊິໄດ້ມາເວົ້າເຖິງເລື່ອງຂອງນັກເວົ້າ ທີ່ວ່າເພິ່ນໃຊ້ຄຳເວົ້າເພິ່ນແລ້ວເປັນແຮງບັນດານໃຈໃຫ້ແກ່ຄົນເປັນລ້ານໆຢູ່ໃນໂລກເນາະ ຂ້ານ້ອຍເນາະ. ຖືມາພົບກັນກັບຊ່ວງຕໍ່ໄປ ຂ້ານ້ອຍ.